ບາຍດີ ສະບາຍດີເດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງທຸກນ້ອງສາວຜູ້ໄທ ກັບນ້ອງເກສອນ ນ້ອງເກສາວຜູ້ໄທ. ມື້ນີ້ເຮົາມາ ເພິ່ນເກາະ ເຮົາມາເບິ່ງບັນຍາກາດ ບັນຍາກາດເນາະ ຢູ່ບ້ານນາເຮົາເນາະ. ມື້ນີ້ມາເບິ່ງນາເນາະ ມາເບິ່ງເຂົ້ານາຫວ່ານ ເພາະວ່າໄອ້ນ້ອງນ້ຳກັບນ້ອງເກບໍ່ໄດ້ເຮັດນາ ເຮັດນາຫວ່ານເນາະ ເຮັດນາຫວ່ານ ເຮັດຢູ່ ແຕ່ວ່າເຮັດນາຫວ່ານເນາະ ແຕ່ວ່າບໍ່ຮູ້ວ່າຊິໄດ້ເຂົ້າ ປີນີ້ລອງເບິ່ງວ່ານາຫວ່ານ ຄັ້ງແລກເນາະທຸກຄົນ. ດຳແລ້ວມັນເມື່ອຍ ນັ້ນແລ້ວແຫ້ງແລ້ວ ຊິລອງເບິ່ງວ່າມັນຊິໄດ້ແບບຜົນຜະລິດຫຼາຍໜ້ອຍຕ່າງກັນສ່ຳໃດ. ມາລຸ້ນພ້ອມກັນເນາະທຸກຄົນ. ພຸ້ນແຫຼະ ບັດເກວບັດອັນນັ້ນພຸ້ນແຫຼະເນາະ. ໂນ ໂນ ນ້ອງອິນເຕີບໍ່ຫຼິ້ນລູກ ນ້ອງອິນເຕີກັບເຊລິນເປັນມືກ້ອງນະທຸກຄົນ. ໂນ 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 ເນາະ. ມື້ນີ້ກະເຮົາກະຊິພາພີ່ໆໄປຊົມບັນຍາກາດເນາະ ຢູ່ທົ່ງນາເຮົາເນາະ. ມີແຕ່ແບບຫຼຽວໄປທາງເລິກ ມີແຕ່ຂຽວອຸດົມຢູ່ທຸກຄົນ ແຕ່ອຸດົມສົມບູນດ້ວຍທຳມະຊາດ ເຂົ້າ ນ້ຳ ຄຳ ຟ້າ. ໄປ ໄປເບິ່ງກັນເລີຍທຸກຄົນ ຊິພາໄປຊົມບັນຍາກາດດີໆເນາະ. ໄປທຸກຄົນ ບັດນີ້ນ້ອງເກກັບເອື້ອຍນ້ຳຊິພາຍ່າງເລາະທົ່ງໄຮ່ທົ່ງນາເດີ. ນີ້ ຂ້າງຫຼັງນີ້ ກໍໜໍ່ໄມ້ງາມໆເລີຍ ກຳລັງຈູດແບບ ໜໍ່ໄມ້ກຳລັງແບບໂປ່ງຍອດເນາະຍາຍເນາະ. ເຮັດຕະກ້າບໍ່ນັ້ນນະ ໜ້າຈະຍ່າງໄປເບິ່ງເນາະ. ໄປ ໄປເບິ່ງເຂົ້າ ພາພີ່ໆໄປເບິ່ງເຂົ້ານາຫວ່ານເຮົາກ່ອນ ໄປ ວ່າມັນຊິເປັນແນວໃດ ວ່າມີຫຍ້າບໍ່ເນາະທຸກຄົນເນາະ. ມີຜູ້ໃດແບບວ່າຊ່ອຍແນະນຳພວກເຮົາແດ່ ວ່າເຂົ້ານາຫວ່ານເຮົາຕ້ອງໃສ່ຢາຂ້າຫຍ້າ ເພາະວ່າປີແລກເນາະ ຫຼືວ່າເຮົາສີນັ້ນເລີຍເນາະ ເຮັດປີແລກ. ເຮົາມາຍ່າງເລາະເດີທຸກຄົນເອີຍ ເຮົາບໍ່ໄດ້ອັນນັ້ນ ຄັນດຳນານີ້ເຮົາຊື້ຊຸດດຳນາມາເຕັມເນາະ ປີກ່ອນເນາະ. ປີນີ້ເຮົາມາເລາະເບິ່ງບັນຍາກາດຍາມແລງ ແຖວໆອັນລອບໆບ້ານຫັ້ນນະ ບໍ່ແມ່ນລອບບ້ານເພິ່ນ ບ້ານໃກ້ໆຄຽງອະ ບາງຄົນເຂົາກໍດຳນາແລ້ວໄດ໋. ແຕ່ບ້ານເຮົາຝົນບໍ່ທັນໄດ້ລົງຫຼາຍນະ ນ້ຳບໍ່ທັນໄດ້ອັ່ງ ດິນຍັງເປັນດິນຂາວຢູ່ເນາະ. ກະແດງຄັກອີ່ຫຼີ ບາງບ່ອນເນາະ ແບບມັນບໍ່ຊຸ່ມເລີຍ ມັນບໍ່ອັນນັ້ນເນາະ. ເອົາ ບ່ອນນີ້ຄືໄຖເຄິ່ງໜຶ່ງ ຫວ່ານເຄິ່ງໜຶ່ງ ຕະກ້າເດ້. ເອີ ຕະກ້ານະ ຕະກ້ານ້ອຍແທ້ ນີ້ຕາມເທົ່າກະດູກມັນ ນີ້ ຢາກຮອດແລ້ວ. ໂອ້ ມັນຫຍ້າກໍບໍ່ໄດ້ມີເນາະ. ໂອ້ ຄັນແບບນີ້ກໍງາມຢູ່ໄດ໋ ທາງເຂົ້າທົ່ງທີ່ຫຍ້ານະ ເພາະວ່ານ້ຳມັນບໍ່ອັ່ງ. ເຫັນບໍ່ທຸກຄົນ? ສວຍຢູ່ເດ້ ສວຍຢູ່. ຄືວ່າເປັນນ້ຳໄຖເລິກນະມັນ ໜ້າຊິກ່ຽວຢູ່ໄດ໋ຍາຍ. ສວຍງາມຢູ່ໄດ໋ ຂາວພຽງຄືບແລ້ວ ກົ້ມເບິ່ງດູ ທຸ່ມເລີຍທຸກຄົນ. ຕອນແລກວ່າຊິອອກມາເກັບຫອຍດຽວນີ້ນະ. ນີ້ ເປັນຂາວ ມັນຄ່ອຍພໍມາລົກຫຍ້າເລີຍນະ. ຫຍ້າກໍຫຼາຍແລ້ວໄດ໋. ນີ້ທຸກຄົນ ນາຫວ່ານກໍຊິປະມານນີ້ເນາະ. ອັນນີ້ຝົນບໍ່ທັນໄດ້ລົງມາທຸກຄົນ ດິນຍັງແບບວ່າ ຍັງເຫັນດິນຂາວຫຼາຍຢູ່ ແຕ່ວ່າຫຍ້າກໍເລີ່ມປົ່ງແລ້ວ ຂ້າງເນາະ. ນີ້ພີ່ໆ ຫຍ້າປົ່ງ. ປີນີ້ເຮົາບໍ່ໄດ້ອັນນັ້ນ ແຕ່ວ່າເຂົ້າກໍງາມເລີຍເນາະ. ຖ້າຝົນຕົກລົງມານະ ພໍດີແບບຫຍ້າຕາຍ ບໍ່ມີຫຍ້າເກີດຂຶ້ນມາເລີຍ. ຝົນບໍ່ຄ່ອຍດີປານໃດ. ບ່ອນອື່ນກໍໂອເຄຢູ່ ບ່ອນເຮົາຍັງບໍ່ເຖິງ ຍັງບໍ່ຮອດ ຝົນຫຼາຍ. ແຕ່ບ້ານລຸນນ້ຳນະ ຝົນບໍ່ຄ່ອຍມີ. ຕອນແລກວ່າຊິອອກມາຫາເກັບຫອຍ ນຶກວ່ານ້ຳນະລົ້ນເຮີລົ້ນຄັນ. ມັນມາດິນຍັງເປັນແບບນີ້ທຸກຄົນ ມາຈອບເບິ່ງ. ມື້ກີ້ນີ້ດີໃຈຊິບໍ່ໄດ້ດຳນາ ເຢ້. ຖ້າແຕ່ກ່ຽວເນາະ ຖ້າແຕ່ກ່ຽວຢ່າງດຽວທຸກຄົນ. ຄັນມັນເປັນອັນນີ້ນະ ພໍດີຢູ່ ພໍງາມຢູ່ ພໍໄດ້ກ່ຽວຢູ່ດອກ. ຄັນມັນບໍ່ເປັນເຊີ ໄດ້ມາແຊມ ໄດ້ມາປັກໃໝ່ແຫຼະ. ນີ້ ທີ່ຂຽວໆ ໝ່ອງນັ້ນນະ ຄືແບບນາຂອງນ້ອງກັບນ້ອງກີ້ທັງນັ້ນເລີຍເນາະ. ນາອີ່ພໍ່ອີ່ແມ່ ນີ້ ເອີ ອັນນີ້ນາເຂົາ ນາເຂົານີ້ ແລ້ວກໍນີ້ ແລ້ວກໍລົງມາທາງນີ້ຍາວເລີຍ. ນາຫຼາຍເດີທຸກຄົນ ຜູ້ໃດຊິມັກກໍມັກເດີ ນາຫຼາຍເດີ ຫາລູກ ໝູນຫຼາຍເດີ. ອີ່ພໍ່ຖາມຫາລູກເຂີຍຢູ່ ສອງສາວເນາະ. ຍັງບໍ່ມີລູກເຂີຍ. ຍັງໂສດບໍ່ສາວນ້ຳ? ໄຖນາຊ່ອຍ ໂສດ ກໍເລີຍ ໂສດໂປດ ໂສດລູກຕິດ. ບໍ່ມີແບບ ອັນລູກເຂີຍມາໄຖນາຊ່ອຍເນາະ ເຮັດນາຫວ່ານເນາະ. ແມ່ນ. ແລ້ວສາວນ້ຳ ອັນ ມີສະເປັກໃນຫົວໃຈແລ້ວບໍ່ນີ້ເນາະ? ສະເປັກບໍ່? ບໍ່ມີສະເປັກນະ. ແນວໃດກໍໄດ້ບໍ່? ສູງຂາວ ສູງດຳ ສູງຂາວ ສູງດຳ ຕ່ຳຂາວ. ອັນ 30 40 50 ນີ້ບໍ່ຕິບໍ່? ໄດ້ບໍ່? ອັນຄົນອາຍຸຫຼາຍທຸກຄົນ. 50 80 ໄດ້ບໍ່? 80 80 ບໍ່? ເປັນເຖົ້າແກ່ໄດ້ຍາຍ. ເຖົ້າແກ່ບໍ່? ເຖົ້າແກ່ ເຖົ້າແກ່ໃສ່ລົດເຂັນ. ເອົາບໍ່? ເອົາ ເອົາ. ອັນ ລະສາວນ້ຳສະເປັກນີ້ຜູ້ບ່າວທາງເລີເດ້ ຜູ້ບ່າວຝັ່ງລາວຫຼືຝັ່ງໄທເດ້ເນາະ? ມັກຜູ້ບ່າວໄທ. ວ້າວ ສາວລາວມັກຜູ້ບ່າວໄທຕົວະນີ້. ມັກຜູ້ບ່າວໄທ ຫາຜູ້ບ່າວໄທມາໄຖນາຊ່ອຍເຂົາ. ໂອ້ ຜູ້ບ່າວໄທຊິໄຖນາເປັນບໍ່? ທາງຝັ່ງໄທເພິ່ນບໍ່ໄດ້ໄຖນາຄືບ້ານເຮົານີ້ເນາະ ເພິ່ນຊິ ຈ້າງເອົາ ເພິ່ນຊິສູ້ໄຫວບໍ່? ຈ້າງເອົາເນາະ ຄັນມີອັນ ຫາຕັງມາຈ້າງຊ່ອຍກັນເນາະ ມາຈ້າງເຮີເນາະ. ແມ່ນ. ເປັນພີເລີຈັ່ງວ່າຜູ້ບ່າວໄທນະ ມັກນຳພີເລີ ສະເປັກພີເລີ ນິໄສໃຈຄໍບໍ່? ການດູແລເອົາໃຈໃສ່. ຄົບຜູ້ບ່າວລາວແລ້ວອົກຫັກຫັ້ນນະ. ກໍເລີຍແບບຄົບຜູ້ບ່າວໄທ. ມັກຜູ້ບ່າວໄທ ດູອົບອຸ່ນ ຈິງໃຈ. ຈັງຫວັດເລີກໍໄດ້ບໍ່? ຄັນສົມມຸດວ່າມີຄົນມັກນີ້ນະ. ໄດ້ໝົດ. ມັກຄົນອວບ ຄົນຈ່ອຍ ຄົນພີເລີກໍໄດ້ເນາະ ຄະແນນ. ນອກຈາກບໍ່ມັກຄົນເຈົ້າຊູ້. ເຈົ້າຊູ້ບໍ່ເອົາ. ແລ້ວກະຕົບຕີ ຕົບຕີກໍບໍ່ເອົາ. ມັກຄົນຈິດໃຈດີ. ຈິດໃຈດີ. ອັນ ເອື້ອເຟື້ອເຜື່ອແຜ່ບໍ່? ແມ່ນ ແລ້ວກະ ຮັກລູກຮັກເຕົ້າເຈົ້າຂອງນຳເນາະ. ຮັກຄອບຄົວເຮົານະ. ຢ້ານວ່າແບບ ເປັນຜູ້ໃຫຍ່ເປັນຜູ້ນຳເຮົານະ. ຢ້ານແບບວ່າເອົາໄປພັດເພິ່ນຊິບໍ່ມັກລູກມັກເຕົ້າເຮົາກໍບໍ່ເອົາເນາະ ມັກແຕ່ເຮົາກໍບໍ່ເອົາເນາະ ຕ້ອງ ແມ່ນ ເພາະວ່າຮັກແພງລູກຮັກແພງເຕົ້າ ລູກຕິດເດ້ເນາະ ກໍຕ້ອງຮັກເຮົາ ກໍຕ້ອງຮັກລູກເຮົາໄດ້ນຳ. ດີ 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 ໂສດຈີບໄດ້ເດີທຸກຄົນເດີ. ກຳລັງອັນນັ້ນຢູ່ໄດ໋ນີ້ ລູກສາວກົກອີ່ແມ່ໄດ໋ນີ້ ລູກສາວລາວນີ້ ເປັນກ້ອງ. ຮະ? ໄປຂໍຖ່າຍນຳລາວໄດ້ບໍ່? ເອີ ໄດ້ລະ ເປັນລົມລະ. ປ້າໄປບໍ່? ປ້າ ອັນນີ້ກໍຊິເປັນນາເຮົາຄືເກົ່າເນາະທຸກຄົນເນາະ ຄືແບບຢູ່ທ້ອງມັນນີ້ແມ່ນຫວ່ານໝົດເລີຍເນາະ ເອື້ອຍນ້ຳເນາະ. ແມ່ນ ໄປ ຈົນຮອດເພິ່ນມາເບິ່ງ ເຮົາກໍມາເລາະເບິ່ງເນາະ ວ່າມັນກໍຂຽວແລ້ວນະ ຂຽວ ຫຍ້າກໍບໍ່ຄ່ອຍມີປານໃດ ຖ້າຝົນຕົກລົງມານີ້ກໍແບບ ພໍດີງາມເລີຍ. ຖ້າຝົນບໍ່ມານີ້ຄືຫຍ້າຂຶ້ນ. ປ້າພາເບິ່ງແດ່ ພາເບິ່ງເຄີໆແດ່ ຕົ້ນເຂົ້ານີ້ມັນຍາວສ່ຳເລີ ຄືພາເບິ່ງແດ່ສາວນ້ຳ ນະທຸກຄົນ. ໂອ້ ທາງບໍ່ແດງໄຟນີ້ ບໍ່ທັນຮອດຄືບຊະນະ. ຍາວສ່ຳເລີນະ ປະມານຄືບເນາະ. ພໍດີໄດ້ ໄດ້ຄືບໜຶ່ງເລີຍ. ສ່ຳນີ້ເນາະ ໄດ້ພໍດີແບບ ມັນກໍບໍ່ໄດ້ມີຫຍ້າທຸກຄົນຫັ້ນນະ ເບິ່ງງາມໆນີ້. ຄັນມັນເປັນແບບຝົນຕົກມານີ້ເລື້ອຍໆ ກໍໂອເຄຢູ່ເນາະ ປີນີ້ເນາະ. ແມ່ນ ຖ້າເຮົາຂັງນ້ຳໄດ້ ນ້ຳອ່ອງນີ້ກໍຄືແບບບໍ່ມີຫຍ້າທຸກຄົນ. ມັນເປັນໜ້າທ້ອງ ໜ້າທ້ອງນີ້ນະ ໜ້າແບບວ່າໜ້າອ່ອງ ທາງພຸ້ນກໍຫົກເຄີເດ້. ເຮົາມາລຸ້ນຕາມປາກກັນເນາະທຸກຄົນ ວ່າມັນຊິໄດ້ກິນເຂົ້າບໍ່ເຮົາປີນີ້ເນາະ ວ່າແຕ່ເຮົາຈະໄດ້ກິນເຂົ້າກັນຫຼືເປົ່າທຸກຄົນ. ລອງເຮັດນາຫວ່ານປີແລກເນາະທຸກຄົນ ປີແລກແຮ່ງໝານຄືໃຄແດ່. ເອີ ອັນນັ້ນເພິ່ນ ທາງພຸ້ນເພິ່ນຫວ່ານກ້າໃໝ່ ແຕ່ບ່ອນພຸ້ນເພິ່ນຂຶ້ນຂຽວແລ້ວເນາະ ຂຶ້ນສູງ ຂຽວສູງແລ້ວ. ນ້ຳອ່ອງໜ້ອຍໜຶ່ງ ເຈີກະຈອກນີ້ ເປັນຕາມີປາເນາະ. ພໍດີຖືກະຕ່າມາອັນເກັບຫອຍ ຢາກກິນຢູ່ໄດ໋ ຕົ້ມຫອຍໂກ່ງໃຫຍ່. ຖ້າແຖວໆຂ້າງລົມມາ ຖ້າແບບຝົນຕົກແຮງ ນ້ຳ ເອີຍ ຫອຍໂກ່ງຫຼາຍ. ໂອ້ຍ ຊ່ຳຊິກິນເນາະ ແມ່ນ ຝົນຕົກໃໝ່ຫັ້ນນະ. ເບິ່ງສາວນ້ຳ ທຳນາຫວ່ານເລີຍ. ວ່າໄປເບິ່ງເພິ່ນໄຖນາ ທາງພີ້ເພິ່ນກໍໄຖຫຸດນາເດ້ ອັນນີ້ຄືເຈົ້າໜຶ່ງອີກນານະ ປະ ໄປເບິ່ງນຳກັນ. ໜ້າແລ້ງຊິບໍ່ ຖ້າເປັນໜ້າແລ້ງກໍອີກແບບກັບຟິວ ຄົນລະຟິວກັບໜ້າຝົນແລ້ວນະທຸກຄົນເນາະ. ໜ້າແລ້ງຊິແບບແຫ້ງແລ້ງ ແບບບໍ່ມີເລີຍເນາະ ບໍ່ມີໃບໄມ້ສີຂຽວເລີຍ. ຖ້າເຮົາໜ້າຝົນທຳມະຊາດແບບວ່າສວຍງາມມາກເລີຍ. ຕະກ້າຂອງເນາະ ເຂົ້າດຳເນາະວະ. ໂອ້ ຕະກ້າເພິ່ນ ແຫ້ງເນາະ. ແມ່ນ ເຂົາຫວ່ານຕະກ້າບໍ່? ກະປູຫຼາຍໆເດ້ແຖວນີ້ນະຍາຍເອີຍ. ໄປ ໄປເບິ່ງ ໄປເບິ່ງບັນຍາກາດເພິ່ນຂຸດ. ເຮົາບໍ່ຖ່າຍກໍໄປເບິ່ງອັນ ຖ່າຍເພິ່ນຂຸດນັ້ນເດ້. ເພິ່ນຊິຖ່າຍ ເພິ່ນຊິຖ່າຍ 10 ວິ. ພາຊົມທົ່ງນາມື້ນີ້ ຜູ້ຄົນກະຈັກໜ້ອຍຝົນຕົກນີ້ກະກ້າຍາວ ກໍມີແຕ່ຢູ່ໄຮ່ຢູ່ນາພີ້ແຫຼະທຸກຄົນເອີຍ. ເອີ ບັດນີ້ສາວນ້ຳເຮັດແລ້ວ. ມາໄຖນາເດ້ທຸກຄົນ. ສາວລາວໄຖນາເກັ່ງເດ້ນີ້. ໂອ້ ເຮົາຄັກຢູ່ເດີນີ້. ເປັນກ້ອນງູ. ມ່ວນບໍ່ລຸງບອຍ? ມ່ວນ ມ່ວນ ມາເດີ ມາໄຖນານຳກັນທຸກຄົນ ເດີ. ມາເປັນລູກເຂີຍອີ່ພໍ່ເດີ ຈັກ 10 ຄົນເນາະ ອີ່ຫຼອຍ. ເອົາ ອີ່ຫຼອຍ ເນາະ ອີ່ຫຼອຍວ່າ. ໄດ້ຢູ່ເດ້ ມັນໄຖມັນກິນຢູ່ ດິນແບບມັນອ່ອນຫັ້ນນະ. ເອົ້າ ມື່ນເນາະ ຍ້າຍລົດນີ້ເນາະ. ມ່ວນຄັກເນາະ. ເນັ້ນລົງເອີຍ ເນັ້ນລົງ. ແຖວນີ້ມັນຈະແຂງ ມັນແຂງເດ້. ກອງເກີງ. ໂອ້ ບ່ອນນີ້ບ່ອນແຂງ ມັນແຂງ. ເອົາ ເນັ້ນ ເນັ້ນ ເນັ້ນ. ໂອ້ຍ ຮອຍລະ ຮອຍ ເຂົາເບິ່ງດູນະ. ເປັນອະໄລນ້ອງເກສອນ? ບໍ່ເມີຍ ທຳມະຊາດສົດຊື່ນສຸດໆເລີຍ. ມາເບິ່ງເພິ່ນໄຖນາທຸກຄົນ ແລ້ວກໍເອື້ອຍນ້ຳເພິ່ນ ເມື່ອກີ້ເພິ່ນຈະໄຖນາເນາະ ກໍເລີຍແບບເປັນມືກ້ອງຖ່າຍເອື້ອຍນ້ຳໄຖເມື່ອກີ້ນີ້. ປະ ໄຖແລ້ວເຮົາກໍຊິພາມາເບິ່ງອີກບ່ອນໜຶ່ງ ຄືໄຮ່ຕາກ້ານີ້ແບບຕິດໆກັນເລີຍເນາະທຸກຄົນເນາະ. ນີ້ ທຸກຄົນຊິເຫັນບໍ່? ເພິ່ນເຮັດໂຮນະ ສະໄຕນີ້ເດ້ ສັກໄມ້ ແລ້ວກໍເອົາປໍຟາງມັດ ແລ້ວກໍເອົາແນວນີ້ເນາະ ມັດອັນນີ້ ເພິ່ນຮ້ອງເພິ່ນເອີ້ນນີ້ ກັນງູ ເປັນງູຢ້ານບໍ່? ຈັກແລ ງູຊິຢ້ານບໍ່? ລອງຫາງູມາເບິ່ງ ຍັງສ້າງເກົ່ານະ ຜົມນະ ມີແຕ່ທຸກຄົນ ມັນຊິເປັນກະຈອກກະຈອກຢູ່ເນາະ. ຟາກພຸ້ນກໍເປັນເຮືອນຕາກ້າອີກ ໄປ ພຸ້ນກໍເຮືອນຕາກ້າແບບ ເຮືອນຕາກ້າເປັນຈຸໆກັນຢູ່ທຸກຄົນ. ຈັກໜ້ອຍຝົນຕົກເນາະ ຝົນຕົກກັນອີກຮອບໜຶ່ງ ກ້າກໍປະມານຈັກ 2 ຄືບ ມີປະມານອີກ ປະມານ 3 ອາທິດເນາະທຸກຄົນເນາະ. ຝົນກໍຊິເຕັມແລ້ວແຖວທົ່ງນານີ້ ເພິ່ນຊິລົງປັກລົງດຳນາກັນແລ້ວເນາະທຸກຄົນເນາະ. ໄປ ເດີນຕໍ່. ອຸ້ຍ ເພິ່ນເຮັດອັນນາໃໝ່ເດ້ນະ ແຕ່ກ່ອນມັນຊິເປັນນາເຮືອນນ້ອຍ ນີ້ກໍເປັນເຮືອນເພິ່ນ. ໝ່ອງນີ້ເປັນເຮືອນເພິ່ນ ເຮືອນຊາວນາເນຍ ເຮືອນຊາວນາ ເຮືອນຊາວນານະ ຕິດອັນ ຕິດທົ່ງນາ ນັ້ນ ທົ່ງນາເລີຍເນາະທຸກຄົນ. ເຮົານະບໍ່ໄດ້ນາເຮືອເຍີໄດ໋ທຸກຄົນເອີຍ ອັນນີ້ເພິ່ນດິດໃໝ່ເນາະ. ເຮົາບໍ່ໄດ້ຄ່ອຍມີເນາະເອີຍ ມີແຕ່ນາແບບສະໄໝແບບແຕ່ກ່ອນນະທຸກຄົນ ສາວເອົາເສມຈົກ ສາວເອົາເນາະ. ເຮົາກໍຫາຖ່າຍເພິ່ນເປັນທີ່ຮຽບຮ້ອຍເນາະທຸກຄົນ. ວັນນີ້ກະພວກເຮົາສອງຄົນຈະກັບແລ້ວນະຄະ ກັບບ້ານແລ້ວ ທຸກຄົນ. ນີ້ ອັນນີ້ແບບ ອັນປີທີ່ແລ້ວເນາະ ໄອ້ລູກນ້ຳມາຖ່າຍໝ່ອງອັນລູກກ້າໝ່ອງນີ້ ແລ້ວກໍມີນ້ຳສ້າງນະ ອາບນ້ຳຢູ່ນ້ຳສ້າງທຸກຄົນ. ມື້ນີ້ກໍເຂົາເຮັດເປັນນາໃໝ່ນະ ນີ້ ຄັນແທ້ກໍສູງສູງ ທຸກຄົນເຫັນບໍ່? ໄປ ບັດນີ້ກະລູກນ້ຳກັບນ້ອງເກກະຊິຂໍໂຕກັບກ່ອນແລ້ວເດີທຸກຄົນເດີ. ຄ່ຳມືດແລ້ວເນາະ ພາຊົມບັນຍາກາດທົ່ງໄຮ່ທົ່ງນາ ສ່ຳນີ້ເດີທຸກຄົນ. ໄປ ໄປ ຂໍໂຕກັບກ່ອນເດີທຸກຄົນເດີ. ຝາກພີ່ໆກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ ໃຫ້ສອງພີ່ນ້ອງ ເກສອນສາວຜູ້ໄທ ລູກນ້ຳສາວຜູ້ໄທທຸກຄົນ ເດີ. ບໍ່ມີຫຍັງຫຼາຍ ແລ້ວກໍຝາກພີ່ໆກົດ ເອີຍ ຝາກພີ່ໆສະໜັບສະໜູນນ້ອງໂດຍ ການໄມ່ກົດຂ້າມໂຄສະນາ. ຝາກພີ່ໆເບິ່ງໂຄສະນາໃຫ້ນ້ອງນຳເດີທຸກຄົນ. ຄັນຄູສູງ. ຂໍກ່າວຄຳວ່າສຳບາຍດີທຸກຄົນ. ບາຍບາຍ ບາຍບາຍ.